ງາມ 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 ງາມເດ້. ໂຕນີ້ໃຫຍ່ອີ່ຫຼີເດ້ນີ້ ໃຫຍ່ງາມ. ໂຕນີ້ກໍໃກ້ຊິອອກດອກແລ້ວນີ້ ໂຕນີ້ກໍເນາະ. ເອົາຕອນມັນບານມາໃຫ້ເບິ່ງ. ໂອ້ຍ ສະອອນບໍ່ສຸຄົນນີ້ ສວຍຢູ່. ໂຕນີ້ເລີ່ມຫຼົ່ນລະ ເລີ່ມດອກຫຼົ່ນເດ້ ເດ້ ມັນຫຼົ່ນ ເຫັນບໍ່? ໂຕນີ້ກຳລັງບານສັງພັງເລີຍເດ້ ກຳລັງບານ ກຳລັງງາມ. ສີ່ຕົ້ນ ອອກດອກ ສີ່ຕົ້ນເລີຍ. ອັນນີ້ກໍກຳລັງບານ ຍັງບໍ່ຫຼົ່ນເທື່ອກັບໂຕນີ້ເນາະ. ໂຕນີ້ກໍຍັງກຳລັງບານ ຍັງບໍ່ໄດ້. ຖ້າມັນ ໃຫ້ດອກມັນຫຼົ່ນໝົດແລ້ວເນາະ ຕຽມໂຖໃໝ່ ເອົາໂຖໃຫຍ່ໆ ແລ້ວສຽບ ສຽບ ສຽບ ສຽບກິ່ງນີ້ໄວ້ ມັນກໍຊິແຕກໜໍ່ໃຫ້ເຮົາເບິ່ງອີກເນາະ. ແຕ່ວ່າມັນອອກໜໍ່ແລ້ວກໍແປວ່າມັນສຸດລະ ໂຕນີ້ມັນບໍ່ອອກອີກລະ. ງາມໆ ສະອອນບໍ່? ອອກດອກສັງພັງ ສີ່ຕົ້ນອອກໜໍ່. ໂຕນີ້ໂຕທີ່ສຽບໄວ້ຕັ້ງແຕ່ປີກາຍປີກ່ອນເລີຍເນາະ ເດ້ ເດ້ ຂ້ອຍສຽບໄວ້. ອັນນີ້ກໍກິ່ງມັນຊື່ໆເດ້ ກິ່ງມັນສຽບໄວ້ ແຕ່ຂ້ອຍຫັ້ນບໍ່ມີເວລາດູແລພໍປານໃດເນາະ ຂ້ອຍຫັ້ນເຮັດວຽກແລ້ວກໍບໍ່ຄ່ອຍມີເວລານະ. ສຽບປະໄວ້ມັນກະເກີດເອງ ໄດ້ແຕ່ສອງສາມມື້ມາຫົດນ້ຳເທື່ອໜຶ່ງເນາະ. ນີ້ ໂຕນີ້ແຫ້ງຫຼາຍນີ້ ພີ້ ຂ້ອຍສຽບໄວ້ເນາະ. ເດ້ ໂຕມັນສຸດນະ ໂຕມັນສຸດມັນກະຊິໝົດເທົ່ານີ້ນີ້. ໂຕນີ້ແມ່ນຂ້ອຍ ອັນໂຕມັນອອກດອກແລ້ວຫັ້ນນະ ແລ້ວຂ້ອຍລິເອົາກິ່ງມັນມາສຽບໄວ້ນີ້ເນາະ. ນີ້ມັນອອກແມ່ແຜ່ລູກເຕັມເລີຍເນາະ ມັນກະຊິງາມ ຂະໜາດບໍ່ມີເວລາເດ້ນີ້ ຍັງບັກງາມໆ. ບາຍບາຍ ເຈີກັນຄລິບໜ້າທຸກຄົນ. ເອົາງາຊ້າງມາໃຫ້ເບິ່ງຕອນມັນບານເນາະ.